ເສັ້ນທາງທີ່ວ່າຢູ່ລຽບແຄມງື່ມນະພີ່ນ້ອງເອີຍ. ເດ້ ທາງດ້ານໜ້າທີ່ເຮົາເຫັນກໍຈະເປັນຮ້ານອາຫານໜ້ອຍໜຶ່ງ ແລ້ວກໍຈະຢູ່ໃນແຄມງື່ມເລີຍ. ສຳລັບເປັນຮ້ານອາຫານຂອງເພິ່ນນີ້ເນາະ ຖືວ່າຢູ່ແຄມງື່ມ ຈຸດນີ້ຖືວ່າຕິດກັບສາຍນ້ຳງື່ມ. ມາເຖິງຈຸດນີ້ແລ້ວ ໃກ້ຈະເຖິງຊາຍແດນເຂດບ້ານທ່າສະຫວ່າງ. ທ່ານນາຍບ້ານ ທ່ານ ກອງມະນີ ວັນດານຸວົງ ເພິ່ນກໍມາເບິ່ງວຽກຕົວຈິງ. ດຽວຈັກໜ່ອຍເຮົາຈະໄປຂໍສອບຖາມຂໍ້ມູນນຳເພິ່ນກ່ຽວກັບເສັ້ນທາງເສັ້ນນີ້. ມາຕິດຕາມຄວາມຄືບໜ້າຢູ່ເຂດບ້ານທ່າງ່ອນເຮົາພີ່ນ້ອງເອີຍ. ຈຸດນີ້ກໍຄືຢູ່ຕໍ່ໜ້າວັດສີບຸນເຮືອງ ວັດສີບຸນເຮືອງບ້ານທ່າງ່ອນເຮົາ ຫຼືວ່າວັດກາງ ຢູ່ແຄມງື່ມ. ຕິດຕາມຄວາມຄືບໜ້າ ພາຍໃນບ້ານທ່າງ່ອນເຮົານີ້ ນອກຈາກເສັ້ນທາງນີ້ລະມີເສັ້ນທາງອື່ນໃດອີກບໍ່ ພາຍໃນຮ່ອມ? ໂອ້ ທາງຮ່ອມກໍຍັງມີຫຼາຍຢູ່ ຍັງສອງສາມຮ່ອມພຸ້ນແຫຼະ ທີ່ຈະໄດ້ພັດທະນາ. ແຕ່ວ່າທາງເສັ້ນນີ້ນີ້ ເພິ່ນເປັນພາກສ່ວນໃດຂອງໂຄງການນີ້ເນາະ ຂອງປະຊາຊົນ ຫຼືວ່າຂອງພາກລັດເພິ່ນນຳ? ໂອ້ ຂອງພາກລັດແຫຼະເນາະ. ຂອງພາກລັດ. ຈຸດນີ້ແມ່ນທາງລັດຖະບານເພິ່ນຊ່ວຍເຫຼືອແມ່ນບໍ່? ແມ່ນ. ຄວາມຍາວຂອງເສັ້ນທາງເຮົາຈຸດນີ້ນີ້ຢູ່ປະມານຈັກກິໂລແມັດນຳກັນ? ສະເພາະບ້ານເຮົານີ້ຕົກຢູ່ເດີ 450 ແມັດເນາະ. 450 ແມັດ ແລ້ວກໍຈະມີເຂົ້າໄປແຊກຂຶ້ນໄປຫາທາງໝາຍເລກ 10 ອີກແມ່ນບໍ່? ຊາຍແດນລະຫວ່າງທ່າງ່ອນກັບທ່າສະຫວ່າງອີກປະມານ 200 ແມັດ. ປະມານ 200 ແມັດ ກໍສະແດງວ່າລວມທັງໝົດນີ້ຢູ່ລວມໆກໍຢູ່ປະມານ 800 ແມັດນຳກັນເນາະ. ແມ່ນໆ ປະມານ 800 800 ແມັດ. ແຜນການກໍຄືເປັນທາງລາດຢາງເນາະ ທາງປູຢາງ. ແມ່ນ ຢາງສອງຊັ້ນ. ຢາງສອງຊັ້ນແມ່ນບໍ່? ແມ່ນ. ກໍຖືວ່າເປັນຂ່າວດີອີກຂ່າວໜຶ່ງຢູ່ໃນຂອບເຂດບ້ານທ່າງ່ອນເຮົາຄືກັນເດີພີ່ນ້ອງ ແມ່ນບໍ່? ແມ່ນ. ເຂດຂອບເຂດເມືອງໄຊທານີ ຖືວ່າ ນະຄອນຫຼວງວຽງຈັນ. ຢາງປູຊັ້ນທຳອິດນີ້ກໍຈະໃຫ້ແລ້ວກ່ອນປີໃໝ່ລາວ ຖືວ່າໃຫ້ປູແລ້ວ ຊັ້ນທີໜຶ່ງເນາະ ຊັ້ນທຳອິດ. ແຜນການເພິ່ນຈະໃຫ້ແລ້ວກ່ອນສົງການ ຫຼືວ່າປີໃໝ່ລາວຫັ້ນເອງເນາະ. ແມ່ນ. ປີ 2026 ເຮົານີ້ເອງ ເພາະວ່າກໍຄິດວ່າໜ້າຈະທັນ ເພາະວ່າຍັງມີເວລາອີກເປັນເດືອນປາຍຢູ່ເດ້ເນາະ. ແມ່ນໆ. ເພາະວ່າທາງປະເພດນີ້ນີ້ ຮູ້ສຶກວ່າເພິ່ນກໍຈະເຮັດໄດ້ໄວແມ່ນບໍ່? ບໍ່ໄດ້ຄືທາງເບຕົງແມ່ນ. ເພິ່ນຈະເຮັດພາຍໃນບໍ່ປະມານ 1 ສັບດາ ຫຼືວ່າ 1 ອາທິດນີ້ ຄິດວ່າໜ້າຈະສຳເລັດ ຖ້າຫາກວ່າບໍ່ມີບັນຫາອຸປະສັກເລື່ອງຟ້າຝົນອັນໃດອັນໜຶ່ງນີ້ເນາະ. ຝາກເຖິງພໍ່ແມ່ປະຊາຊົນບ້ານພວກເຮົາກໍໃຫ້ຄວາມຮ່ວມມືທາງບໍລິສັດເນາະ ໃນການສ້ອມແປງກໍ່ສ້າງ ໃນອຳນວຍຄວາມສະດວກຕໍ່ບໍລິສັດຫັ້ນ ໃນການສັນຈອນໄປມາເນາະ. ຊ່ວງທຳອິດນີ້ພວກເຮົາກໍຊິໄດ້ຫ້າມຫັ້ນແຫຼະເນາະ ລົດບັນທຸກໜັກ. ຖືວ່າຊ່ວງເຮົາປູທຳອິດນີ້ກໍບໍ່ຢາກໃຫ້ຜ່ານຫັ້ນແຫຼະເນາະ ລົດບັນທຸກໜັກ ລົດເບົາ ລົດຫຍັງນີ້ກໍຊິໄດ້ຢູ່ ເພື່ອໃຫ້ທາງຂອງພວກເຮົາທີ່ເຮັດມາແລ້ວກໍຢາກໃຫ້ມັນກຸ້ມດົນຫັ້ນແຫຼະ. ຄັນຖ້າວ່າລົດບັນທຸກໜັກມັນແລ່ນຊ່ວງໃໝ່ໆ ມັນກໍຄືວ່າທາງມັນກໍຈະບໍ່ກຸ້ມດົນ ມັນຈະເພໄວເນາະ. ອັນນີ້ທາງພາກລັດເພິ່ນກໍເຮັດໃຫ້ທາງບ້ານພວກເຮົາ ແລະ ປະຊາຊົນ ບໍ່ວ່າບ້ານທ່າງ່ອນ ບໍ່ວ່າບ້ານທ່າສະຫວ່າງ ເຂດກຸ່ມທ່າງ່ອນຂອງເຮົານີ້ແຫຼະ ມານຳໃຊ້ທາງເສັ້ນນີ້ ຖືວ່າມັນໃຫ້ມັນໝັ້ນຄົງເນາະ ໄປດົນໆ. ກະຮູ້ສຶກວ່າຈະບໍ່ມີສະເພາະໃນພື້ນທີ່ ຫຼືວ່າພາຍໃນເມືອງໄຊທານີເຮົາເດ້ ຮູ້ສຶກວ່າຈະມີທາງພາກສ່ວນຂອງນັກທ່ອງທ່ຽວ ຫຼືວ່າທາງປະເທດເພິ່ນກໍນຳໃຊ້ຄືກັນເນາະ ແມ່ນບໍ່ ທາງເສັ້ນນີ້? ແມ່ນໆ ທາງເສັ້ນນີ້ຈະເປັນທາງຫຼັກ ເພາະວ່າມັນເປັນເສັ້ນທາງລຽບງື່ມເນາະ ແລະ ເປັນເສັ້ນທາງ ອັນນັ້ນ ຈຸດນັກທ່ອງທ່ຽວທີ່ຈະໄດ້ມາທ່ອງທ່ຽວເນາະ ລຽບຕາມສາຍນ້ຳງື່ມນີ້ ຖືວ່າໃຫ້ມີຄວາມສະອາດຫັ້ນແຫຼະ ຈົບງາມເນາະ. ຖືວ່າສ່ວນຫຼາຍແລ້ວແມ່ນນັກທ່ອງທ່ຽວຕ່າງປະເທດເນາະ ລົງມາເຮືອແພເນາະ. ຫຼາຍ ແຕ່ລະມື້ນີ້ຫຼາຍຮ້ອຍຄົນ ເພື່ອມາທ່ຽວທາງເສັ້ນນີ້. ກໍຖືວ່າເສັ້ນທາງເສັ້ນນີ້ນີ້ ເພິ່ນກະມີປະໂຫຍດຫຼາຍພີ່ນ້ອງເອີຍ ຕາມທີ່ສອບຖາມທາງທ່ານນາຍບ້ານເພິ່ນເນາະ ກໍຈະມີທາງນັກທ່ອງທ່ຽວຕ່າງປະເທດ ຫຼືວ່າຈະເປັນຈີນ ເກົາຫຼີບໍ ຫຼືວ່າທຸກປະເທດທີ່ວ່າເພິ່ນມາຢ້ຽມຢາມລາວເຮົາ ແລ້ວກະມາໃຊ້ບໍລິການກ່ຽວກັບຮ້ານອາຫານເຮືອນແພ. ສຳລັບຈຸດນີ້ນີ້ ຖືວ່າເພິ່ນກະຍັງນຳໃຊ້ຄືກັນ ບໍ່ແມ່ນສະເພາະພາຍໃນໝູ່ບ້ານ ຫຼືວ່າເຂດເມືອງໄຊທານີເຮົາ. ຕິດຕາມຄວາມຄືບໜ້າໄປອີກລະດັບໜຶ່ງກ່ອນພີ່ນ້ອງ ຢູ່ເຂດບ້ານທ່າງ່ອນເຮົາ. ດຽວເຮົາຈະຍ່າງໄປເບິ່ງວ່າເພິ່ນເຮັດຮອດເຖິງຈຸດໃດແດ່ແລ້ວ. ລວມໜ້າທາງນີ້ ທາງກວ້າງຢູ່ປະມານ 8 ແມັດພີ່ນ້ອງ ໄລ່ລວມໆກັນ ບ່ອນແຄບບ່ອນກວ້າງເນາະ ແຕ່ທີ່ແນ່ໆ ຢ່າງໜ້ອຍໄດ້ຢູ່ 8 ແມັດ ຫຼື 9 ແມັດວ່າຊັ້ນເດ້ ຕາມການສອບຖາມທ່ານນາຍບ້ານເພິ່ນ. ໂອ້ ຕູ້ ເປັນຈັ່ງໃດ? ຄືຊິບໍ່ມີຂີ້ຝຸ່ນແລ້ວເນາະ ບັດນີ້ເນາະ. ກະຈັ່ງວ່າ ກະຊິມີຢູ່ ກະຊິບໍ່ຫຼາຍ. ຊິບໍ່ໄດ້ສີດນ້ຳແລ້ວບັດນີ້ນະ ເພິ່ນປູຢາງແລ້ວເດ້. ສາທຸ. ໂອ້ ອອກໝົດເລີຍແມ່ນບໍ່ ກະຖາງດອກໄມ້? ໂອ້ຍ ຢາກໃຫ້ມັນງາມເນາະ ບໍ່ໄດ້ຂວາງນ້ຳ. ຫວ່າງໜຶ່ງນີ້ກະບັກງາມໆເດ້ເນາະ ຕົ້ນບັກຍົມ ຕົ້ນອັນນັ້ນຂອງເພິ່ນ. ບໍ່ຍາກ ເລື່ອງປູກນີ້ບໍ່ຍາກ. ສຸດຍອດເລີຍນີ້. ເອົາ ເຂົາຈົກເກດບໍ່ໄດ້ດອກໄມ້ເຈົ້ານະ. ຈຸດນີ້ກໍຢູ່ແຄມງື່ມນັ້ນເອງພີ່ນ້ອງເອີຍ ນີ້ເດ້. ໂອ້ ສາຍນ້ຳງື່ມ ໃນເວລານີ້ ຊ່ວງນີ້ກໍໃສເຢັນລະ ນ້ຳງື່ມເຮົາ ໃນປັດຈຸບັນນີ້ກໍມາເຖິງຈຸດນີ້ນັ້ນເອງພີ່ນ້ອງ. ມັນເປັນຊາຍແດນລະຫວ່າງທ່າງ່ອນກັບທ່າສະຫວ່າງ. ເບື້ອງຊ້າຍມືນີ້ກໍບ້ານທ່າງ່ອນເນາະ ເຂດທ່າງ່ອນຢູ່ຈຸດນີ້ແຫຼະ ສິ້ນສຸດຂອງເຂດບ້ານທ່າງ່ອນເຮົາ. ກຳຂວາມືນີ້ກໍເປັນເຂດທ່າສະຫວ່າງ ລວມເຖິງ ລວມທັງທາງເສັ້ນນີ້ນຳເດ້ພີ່ນ້ອງ. ທາງເສັ້ນນີ້ຍາວໄປ ຍາວໄປ ອອກໄປຫາທາງໝາຍເລກ 10 ທີ່ວ່າໄປທາງບ້ານເກີນ ໄປທາງພຸ້ນແຫຼະ. ໂຕນີ້ກໍຄວາມຍາວຢູ່ປະມານ 200 ແມັດນຳກັນ ສຳລັບຈຸດນີ້ນີ້ເນາະ. ຫຼັງຈາກທາງເສັ້ນນີ້ແລ້ວ ເພິ່ນກໍຈະລວມໄປທາງເສັ້ນນີ້ນຳ ວ່າຊັ້ນເດ້. ດຽວນີ້ໃນປັດຈຸບັນນີ້ເພິ່ນກຳລັງເຮັດມາຮອດຈຸດນີ້ ຄິດວ່າໜ້າຈະຢູ່ໃນຊ່ວງລະຫວ່າງລໍລົດດຳ ລໍລົດດິນມານັ້ນເອງ. ນີ້ ມາເບິ່ງໃນຕອນບໍ່ທັນໄດ້ເຮັດພີ່ນ້ອງ ນີ້ເສັ້ນທາງເປັນຂຸມລັກສະນະນີ້ແຫຼະ ຮອດຍາມຝົນນີ້ບໍ່ໃຫ້ເວົ້າເລີຍ ໄດ້ຄອຍໄປຫຼົບຂຸມໄປ ເພິ່ນກໍຈະເຮັດໄປຈົນເຖິງທາງທີ່ວ່າທາງລົງເຮືອນແພວ່າຊັ້ນເດ້. ອາດຈະບໍ່ໄດ້ຮອດຂົວ ເພາະວ່າຄັນໄປຮອດຂົວແລ້ວທາງຮູ້ສຶກວ່າມັນຈະແຄບໄປ ບໍ່ສະດວກໃນການອັດ ກໍເລີຍຄິດວ່າໜ້າຈະ ເມື່ອກີ້ເຮົາຖາມເພິ່ນວ່າຮອດສະເພາະທາງລົງເຮືອນແພ ເຮືອນແພຂອງອຸ່ນຄຳນັ້ນເອງເນາະ. ຢູ່ໃນຊ່ວງລະຫວ່າງລໍວ່າຊັ້ນ ລົດດຳ ລົດສົ່ງດິນບໍ່ທັນ. ຈຸດນີ້ກໍເປັນອີກ ກ່ຽວກັບລົດຈົກບາດນີ້ ເພາະວ່າເສັ້ນທາງເພິ່ນກໍເຮັດຄອງສອງຟາກຂ້າງ. ອັນນີ້ຄືຂັ້ນຕອນການກຽມທີ່ຈະເຮັດຄອງລະບາຍນ້ຳອີກຄືກັນ. ກຳລັງເລີ່ມຕົ້ນຈາກຈຸດນີ້ເນາະ ການເຮັດຄອງ ເອົາລົດມາຈົກເຮັດເປັນຮ່ອງໄປ ກໍຈະລຽບໄປຕາມຄອງເດີມ. ໂອ້ ອັນນີ້ບໍ່ແມ່ນນ້ຳປະປາຕິລະນີ້? ບໍ່ແມ່ນນ້ຳປະປາຫວາ? ຖືກທໍ່ນ້ຳປະປາ. ເຮົາກໍຕ້ອງແຈ້ງໃຫ້ທາງການປະປາເພິ່ນມາເບິ່ງນຳ ຕວດສອບນຳອີກເທື່ອໜຶ່ງ. ຖືກທໍ່ແຕກໜ້ອຍໜຶ່ງເນາະ ມີບັນຫາກັບທໍ່ນ້ຳ ແລ້ວກະເພິ່ນກຳລັງຈະເອົານ້ຳມາລົງໃສ່ທໍ່ຮອງໂຕນີ້ ເພື່ອບໍ່ໃຫ້ມັນໄຫຼໄປຫາທາງທີ່ກຳລັງອັດໃໝ່. ແນ່ນອນລະ ຕ້ອງມີກ່ຽວກັບລົດດຳມານຳ ເພື່ອເອົາດິນອອກໄປ. ຫຼັງຈາກທີ່ກວາດໃຫ້ມັນເປັນຮ່ອງແລ້ວ ກໍຕ້ອງໄດ້ເກັບດິນເສດເຫຼືອນີ້ອອກໄປຈາກຈຸດນີ້ກັນເລີຍ. ສຳລັບລົດຈົກກະຈະເປັນໂກເບໂກ້ SK 135 ມາຮັບໃຊ້ໃນງານນີ້ ເປັນລົດຈົກລຸ້ນກະທັດລັດສຳລັບລຸ້ນນີ້. ກຳລັງເລີ່ມລົງມືພີ່ນ້ອງເອີຍ ກ່ຽວກັບຄອງລະບາຍນ້ຳນີ້ກໍຄືກັນ ກຳລັງເລີ່ມຈະເຮັດຈາກຈຸດນີ້ໄປ. ຕ້ອງໄດ້ລະມັດລະວັງກ່ຽວກັບທໍ່ນ້ຳປະປາໄປນຳ. ກໍມີພຽງສ່ຳນີ້ສາກ່ອນພີ່ນ້ອງເອີຍ ດຽວເອົາໄວ້ຕິດຕາມຄວາມຄືບໜ້າໃນມື້ຕໍ່ໄປ. ສຳລັບຄລິບນີ້ກໍຂອບໃຈ ສະບາຍດີ.